ສະບາຍດີ ມາພົບກັບສາວນ້ຳຫວານໄຮໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ກະຝົນຟ້າອາກາດຕົກອີກແລ້ວເນາະທຸກຄົນເນາະ. ພາຍຸເຂົ້າເນາະທຸກຄົນ. ພຸ້ນ ບັນຍາກາດຍາມແລງໆ ຝົນຕົກເນາະ. ສາວນ້ຳຫວານຊິພາມາເບິ່ງບັນຍາກາດ ແຕ່ກະມີຄົນມາຊື້ນ້ຳແຂງຄືເກົ່າເນາະທຸກຄົນ, ນ້ຳກ້ອນນ້ຳແຂງຄືເກົ່າ, ບໍ່ວ່າຝົນຕົກແດດອອກກະຂາຍຄືເກົ່າ. ບໍ່ແມ່ນຂອງສາວນ້ຳຫວານ ຂອງເຂົາເນາະທຸກຄົນ. ບັນຍາກາດແທນທີ່ຊິແດດອອກເນາະທຸກຄົນ ແຕ່ວ່າຝົນຕົກມາໃສ່ຄົນກ່ຽວເຂົ້າກ່ຽວນ້ຳເນາະ. ນີ້ມາເບິ່ງເພິ່ນທາສີ ແບບວ່າເຮັດ ເອົາໄວ້ລົງວັດລົງວາເນາະ ມາເຄືອບສີເງົາ ໃຫ້ສີສວຍສີງາມເນາະທຸກຄົນ. ມາເບິ່ງຊ່າງ ຊ່າງທາສີ ຊ່າງຈຳເປັນເນາະ. ເພິ່ນທາເອງເພິ່ນເນາະທຸກຄົນ. ທາເຄືອບໃຫ້ແບບໃຫ້ເງົາໃຫ້ເຫຼືອມເນາະທຸກຄົນ. ອັນນີ້ ແລ້ວກະໃສ່ແບບໄວ້ລົງວັດລົງວາເນາະທຸກຄົນເນາະ, ໃສ່ເຂົ້າຕົ້ມຂະໜົມໄວ້ລົງວັດລົງວາ. ເຄືອບໃຫ້ເງົາໆ ບໍ່ໃຫ້ມອດກິນແດ່ກະແມ່ນເນາະທຸກຄົນ. ແລ້ວກະໃຫ້ສີສວຍງາມຕະຫຼອດ ແບບເຫຼືອມຕະຫຼອດນະທຸກຄົນ. ເພິ່ນໃສ່ ຊ່າງຈຳເປັນ ສີທາຊ່າງ ບໍ່ແມ່ນຊ່າງທາສີ. ຜູ້ສາວນັ້ນ ສະບາຍ. ຜູ້ສາວນ້ອຍ. ເຈົ້າກະເຊັດອອກນຳຕາ. ໂອ້ຍ ສວຍງາມແລ້ວແຫຼະ. ຜູ້ສາວນ້ອຍ ເພິ່ນອອກໄປຫາກິນແລ້ວບັດນີ້. ໄປ. ຜູ້ສາວນ້ອຍ ມາເບິ່ງຊ່າງສີຕໍ່ເນາະທຸກຄົນ. ມື້ນີ້ສາວນ້ຳຫວານກະໄດ້ໂບກລຽບຮ້ອຍແລ້ວເນາະທຸກຄົນ ແລ້ວກະ ແຕ່ວ່າຝົນຕົກ ແຕ່ວ່າກະໂບກລຽບຮ້ອຍແລ້ວ ແລ້ວກະຊິມາທາສີປະຕູເນາະທຸກຄົນ. ມື້ນີ້ສາວນ້ຳຫວານໄດ້ມາທາສີປະຕູ. ນີ້ ແຕ່ວ່າຝົນຕົກເນາະທຸກຄົນ. ທາແລ້ວ ຂ້າງໃນນີ້ທາລຽບຮ້ອຍແລ້ວເນາະທຸກຄົນ ແຕ່ວ່າຝົນດັນມາຕົກໃສ່ອີກ ກໍໄດ້ປະມານນີ້. ອັນນີ້ຍັງບໍ່ທັນໄດ້ຕິດເອົາຂຶ້ນເທື່ອເນາະທຸກຄົນ. ປະມານຈັກ 4 ໂມງເຄິ່ງ ປະມານນີ້ແຫຼະເນາະທຸກຄົນ. ທາງນັ້ນເຂົາກໍມຸງຫຼັງຄາເນາະ ຫຼັງຄາຮົ້ວເຂົາກໍມຸງໃໝ່. ບັນຍາກາດໜ້ານອນ ເຂົ້າປຽກໝົດແລ້ວເນາະທຸກຄົນ ຢູ່ໄຮ່ຢູ່ນາ. ເຂົາກໍກຳລັງເລີກການເລີກງານ 4 ໂມງແລ້ວເນາະທຸກຄົນ. ເປັນແນວໃດ ງາມແລ້ວບໍ່? ຮະ? ທັບຮອບສອງແລ້ວມັນກໍງາມແລ້ວ ມັນກໍເຫຼືອມຂຶ້ນແລ້ວ. ເປັນແລ້ວເດ້. ອັນນີ້ຍັງບໍ່ຖືກຊະນີ້ ຍັງບໍ່ທົ່ວເລີຍ. ມັນກໍແນມເຫັນຢູ່ ມັນບໍ່ໄດ້ເຫຼືອມໄດ໋ ຖ້າເຈົ້າທາບໍ່ອັນນະ. ເລີ່ມງາມແລ້ວເນາະທຸກຄົນ. ຖ້າແຫ້ງນີ້ມັນຊິງາມກວ່ານີ້ ມັນຊິເຫຼືອມໆ. ຊິສ້າງທາຈັ່ງໃດທາບໍ່ທົ່ວ. ຊ່າງມືສະໝັກຫຼິ້ນລະ ມືຈຳເປັນນີ້ແຫຼະ. ໝ່ອງໜາໝ່ອງບາງອະເນາະ. ງາມອີ່ຫຼີເນາະທຸກຄົນ. ສວຍງາມມາກໆ. ດຽວຊິພາທຸກຄົນໄປເບິ່ງຂ້າງນອກ ໄປເບິ່ງບັນຍາກາດຂ້າງນອກເນາະທຸກຄົນ. ຝົນຕົກຊິອາດຈະເປື້ອນແດ່ເນາະທຸກຄົນ. ອັນນີ້ກໍເປັນຖະໜົນຫົນທາງ ຫົນທາງໃຫຍ່. ຝົນຕົກກໍຊິເປື້ອນເນາະທຸກຄົນ ຊິເປື້ອນໜ້ອຍໆ. ໝາກອັນນີ້ຄືບໍ່ຕົ້ມກິນເອີຍໝານ? ມັນບໍ່ທັນເປັນບໍ? ໝາກກະເດືອຍອັນຫີນຕົ້ມກິນບໍ່ໄດ້. ອໍ ໝາກກະເດືອຍຫີນນະກິນບໍ່ໄດ້ບໍ? ມັນແຂງບໍ? ເອົາ ກະດຽວວ່າໝາກເດືອຍອັນນີ້ກະຕົ້ມກິນໄດ້. ເອົາໄວ້ເຮັດຫຍັງ? ໄວ້ເຮັດຢາບໍ? ໄວ້ເປັນຢາ. ອໍ ເອົາໄວ້ເປັນຢາ. ຂອງຢາ. ສະແດງວ່າປູກແຖວນີ້ມີແຕ່ຢາເນາະ. ອັນນີ້ກະຢາບໍ? ຕົ້ນຢາບໍນີ້? ແມ່ນ. ຢາດີຫຍັງຕົ້ນງາມໆນີ້? ຮະ? ເອີ້ນຢາຈືດ. ອໍ ຢາຈືດ ເຮັດໃຫ້ຢາຈືດ. ເຮົາເມົາເຫຼົ້າເມົາຢານີ້ກິນແລ້ວ ແມ່ນ ຈາງຈືດລົງແມ່ນບໍ່? ໂອ້ ກິນເຫຼົ້າກິນເບຍເນາະທຸກຄົນ ຖ້າເຮົາເມົາ. ເປັນໝາກຊ້ຳ ກິນໝາກກິນອັນນັ້ນມັນ. ອໍ ກິນໝາກມັນບໍ? ແມ່ນ ຫຍ້ຳກິນເລີຍ. ໂອ້ ຄືຊິສຳເລັດລະບາດນີ້. ສຳເລັດລະບໍ? ໂອເຄລະ ພໍລະ. ປາ ທຸກຄົນ ອັນນີ້ກໍທາສີເປັນເສັດທີ່ລຽບຮ້ອຍເນາະທຸກຄົນເນາະ ພຸ້ນນະ. ພໍແຫ້ງແລ້ວກໍຊິເຫຼືອມງາມເລີຍນະທຸກຄົນເນາະ ສີສວຍຂະໜາດເລີຍ. ການສານຂອງເພິ່ນກັນເນາະ ເນາະ ບໍ່ທຳມະດາ ບໍ່ທຳມະດາ ເອີຍ ເປັນກະຕ່າ ສີເປັນແບບສີໄມ້ລາຍມືຂະໜາດເນາະ ງາມອີ່ຫຼີ. ເຮົາເຮັດບໍ່ເປັນກະຊິຍາກ ແລ້ວຈັກຊິໄປກໍ່ແບບໃດ ຄົນເຮັດເປັນກະຊິງ່າຍໆແລ້ວເນາະທຸກຄົນ. ເອົາໄວ້ລົງວັດລົງວາເນາະທຸກຄົນ. ສາວນ້ຳຫວານຍັງບໍ່ມີເລີຍເດ້ ຍັງບໍ່ມີເລີຍ. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ສາວນ້ຳຫວານກະໄດ້ມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ ທີ່ວ່າຫຼັງຈາກຝົນຢຸດຕົກ ທ້ອງຟ້າກະຊິປະມານນີ້ເນາະທຸກຄົນເນາະ. ກະຂອບອົກຂອບໃຈ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດລາວ ກໍຕ້ອງຂໍຂອບອົກຂອບໃຈເນາະ ທີ່ຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈນຳຫຼາຍໆເດີ. ສຳລັບຄລິບນີ້ກໍມີປະມານນີ້ເນາະທຸກຄົນເນາະ. ຂໍກ່າວຄຳວ່າສະບາຍດີຈ້າ ບາຍບາຍ.